ເມື່ອກີ້ລືມຖາມ ຊື່ແນວໃດລະ? ມີແຕ່ຫຼານສາວ. ໃຜມີກໍມີ ໃຜບໍ່ມີ ຜູ້ບໍ່ມີ. ຄົນຫຼາຍຂະໜາດເລີຍພີ່ນ້ອງຢູ່ລຸ່ມ. ຈັບຕະຄອນໄກບໍ່? ແລ້ວກໍຄວາຍດອນນະເບິ່ງເນາະ. ແລ້ວຍ່າງມາເລີຍ. ພີ່ນ້ອງ ຫຼັງຈາກທີ່ວ່າໄປເບິ່ງອ່າງແຄມາແລ້ວເນາະ ອ່າງຈໍລະເຂ້ມາແລ້ວ ກະຕອນນີ້ກະກັບມາຮອດບ້ານຊອກ ດຽວຍ່າງເລາະເບິ່ງບ້ານຊອກອີກເທື່ອໜຶ່ງພີ່ນ້ອງ. ໂອ້ຍ ສະອອນເຮືອນນະເຈົ້າເດ້. ເຮືອນຫຼັງໃຫຍ່ໆ ພີ່ນ້ອງ. ຕໍ່ສຸດແລ້ວບໍ່ດິນຫາ ກະດັດກະດໍເບິ່ງ ເຂົາເບິ່ງໃຫ້ໜຶ່ງ ຂໍອະນຸຍາດເດີ. ອັນນີ້ຮ້ານຂາຍເຄື່ອງ ເບິ່ງເຮືອນ ເຮືອນຫຼັງໃຫຍ່ໆ ພີ່ນ້ອງ. ອັນນີ້ເຮືອນຄະລືຫາດ. ໂອ້ຍ ຕົວໃດເຮືອນຫຼັງເກົ່າ? ຫຼັງນີ້ ເຮືອນຫຼັງເກົ່າມາແລ້ວ. ວ່າເບິ່ງຕົວນັ້ນເຮືອນຄົວເຫາະອັນນະ. ແມ່ນລະ. ໂອ້ຍ ສະອອນເຮັດຊົງງາມອີ່ຫຼີ. ໃຫຍ່ແທ້ໃຫຍ່ວ່າ. ພີ່ນ້ອງທາງຝັ່ງໄທນີ້ ເຫັນເຮືອນໄມ້ແບບນີ້ນີ້ ບອກເລີຍວ່າອະລັງການງານສ້າງໄມ້. ແຕ່ເຈົ້າສະອອນໄດ້ຄົນທີ່ວ່າມີເງິນອີ່ຫຼີ ຈັ່ງເຮັດເຮືອນໄມ້ໄດ້ຢູ່ບ້ານເພິ່ນ. ແຕ່ບ້ານເຮົາລະແມ່ນຊິເປັນເຮືອນວິນລາ ເຮືອນອີ່ຫຍັງເນາະ ແລະຄົນມີເງິນເຂົາເຈົ້າຈັ່ງເຮັດໄດ້. ເຮືອນດິນມັນແຫຼະຄັບ. ມີບໍ່ນ້ຳຢູ່ສາມບໍ່ ບໍ່ນ້ຳສາມບໍ່. ນີ້ພີ່ນ້ອງ ເພິ່ນຈະໃຊ້ນ້ຳແບບນີ້ພີ່ນ້ອງ ນ້ຳບາດານສູບເອົາພີ່ນ້ອງ. ຕອນເຂົາເຈົ້າມາໃຊ້ນ້ຳຫຼາຍໆ. ດຽວນີ້ມັນບໍ່ຫຼາຍແລ້ວ ເຂົາຕຳນ້ຳແລ້ວ. ຫຶ? ມັນບໍ່ຫຼາຍແລ້ວດຽວນີ້. ບໍ່ຫຼາຍ ເຂົາບໍ່ຫາບນ້ຳຫຼາຍແລ້ວເນາະ. ເຂົາຕຳນ້ຳແລ້ວ. ເຂົາເຈົ້າເຮັດໃດ ໃສ່ໃດ? ສູບນີ້ແຫຼະ. ສູບ ເຂົາເມືອພຸ້ນລະ. ເອີ ປົກກະຕິນີ້ຄົນຈະມັກຢູ່ຈຸດນີ້ ຢູ່ບ້ານຊອກນີ້ ນ້ຳນີ້ບໍ່ຂາດເນາະ. ບໍ່ຂາດເລີຍ ແຕ່ວ່າ ຫຼາຍແຫຼະເກົ່າ ເຕັມເບິດເລີຍລະ. ອໍ ດຽວນີ້ເຂົາເຈົ້າມີນ້ຳສ້າງຂອງຕົວເອງແນ່ບໍ່? ໃຜມີກໍມີ ໃຜບໍ່ມີກໍມີ. ຜູ້ບໍ່ມີກໍມາແນວນີ້ເນາະ. ລົງເຊ. ໂອ້ ລົງເຊ ຈຳນວນໜຶ່ງໄປເຊພຸ້ນ. ອໍ ເອົ້າ ຄືສູບໃສ່ຫັ້ນອີກ ບໍ່ໄດ້ເອົາເມືອວ່ານີ້ ຍັງອາບນ້ຳກ່ອນ ມາອາບນ້ຳບໍ່ນີ້ FC ເດີ FC FC. ຜູ້ສາວບ້ານຊອກ ອໍ ມາອາບນ້ຳແລ້ວຈັ່ງໄດ້ຫາບເມືອພ້ອມເນາະ. ໂອເຄ. ໂອ້ ເຮັດແນວນີ້ເລີຍ ປ້າ. ໃຫ້ພີ່ນ້ອງ ຢູ່ຈຸດນີ້ກະຈະເປັນວັດເນາະພີ່ນ້ອງເນາະ ຈະເປັນວັດຢູ່ຈຸດນີ້ພີ່ນ້ອງ ຢູ່ແກ້ມບ້ານເລີຍພີ່ນ້ອງ ຈະເປັນວັດ ບ່ອນນີ້ກະຈະເປັນບ່ອນເພິ່ນທີ່ວ່າສູບນ້ຳໄປໃຊ້ເນາະ ແຕ່ຢູ່ໃນບ້ານນີ້ຈະມີສາມບ່ອນທີ່ວ່າສູບນ້ຳນີ້ພີ່ນ້ອງເນາະ ແຕ່ວ່າປັດຈຸບັນນີ້ກະເພິ່ນກະດູດອັນນີ້ ດູດເອົາຈັກ ດູດນ້ຳ ທາງນ້ຳເຊ ທາງຫ້ວຍ ທາງຂຶ້ນມາໃຊ້ນີ້ ແຕ່ວ່າເພິ່ນກໍຍັງສູບອັນນີ້ຢູ່ເນາະ ສຳລັບໃຊ້ຊີວິດປະຈຳວັນພີ່ນ້ອງ. ຫາກິນແດ່ ຫາຟືນແດ່ ອາບນ້ຳ ໜຶ້ງເຂົ້າ ດັງໄຟ ໂອ້ ສຸດຍອດອີ່ຫຼີ. ໄປທາງໃດມາ? ໄປທາງໃດ? ໄປສວນບໍ່? ມາແຕ່ສວນ. ຕົ້ນໄມ້ກະສວນພີ່ນ້ອງ. ນີ້ເບິ່ງຫຍ້າຄາເພິ່ນ ເພິ່ນເອົາມາໃສ່ຫຍ້າແລ້ວນະ. ເສົາເພິ່ນເນາະ ປາດ ເສົາເຮືອນ ໄດ້ເອົາມາແນວໃດວະ? ສັງເກດເບິ່ງ ເຂົາເຈົ້າບໍ່ໄດ້ຕຳເຂົ້າເລີຍ ເພາະວ່າເຂົາເຈົ້າມີໂຮງສີເປັນຂອງຕົວເອງແຕ່ລະເຮືອນເລີຍ. ຕາມທີ່ບໍ່ແປງຄຳສັງເກດເຫັນວ່າ ບ້ານເຮືອນເຂົາເຈົ້າມີແຕ່ເຮືອນໃຫຍ່ແບບນີ້ນີ້ ອັນທີໜຶ່ງກໍຄືພື້ນທີ່ບ້ານເຂົາເຈົ້າກວ້າງຂວາງ ແລ້ວກະຄົນຍັງໜ້ອຍ. ພີ່ນ້ອງ ກໍຄືຂັ້ນໄດເພິ່ນຍະອອກມາແບບນີ້ເນາະພີ່ນ້ອງເນາະ ກໍຄືວ່າບໍ່ມີຄົນຢູ່ນັ້ນເອງພີ່ນ້ອງ ເພິ່ນຍະອອກມາເນາະ. ຖ້າວ່າເຮືອນໃດທີ່ວ່າເອົາຂັ້ນໄດຍັບເຂົ້າໄປ ກໍສະແດງວ່າມີຄົນຢູ່ນັ້ນເອງ. ອັນນີ້ກໍຄືເພິ່ນໄປເອົາຟືນມານີ້ພີ່ນ້ອງ ມາແຕ່ໄຮ່ແຕ່ສວນເພິ່ນເນາະ. ໂອ້ ຖອຍໄປໄວ້ພຸ້ນ ເອົາລົງພຸ້ນ. ເພິ່ນກໍກຳລັງເຮັດ ເຮັດ ປ້າ ໃຫຍ່ພີ່ນ້ອງ. ຢາກໄດ້ກໍສ້າງເອງ ຜູ້ໃດໝັ້ນກໍຄືໄດ້ເຮືອນງາມ ໄດ້ເຮືອນແໜ້ນໜາຖາວອນ ສຸດຍອດ. ເພາະວ່າພື້ນທີ່ຂອງບ້ານເຂົາເຈົ້າມີໄມ້ຫຼາຍ. ສູງເນາະ ເນາະ ສູງ ຊັ້ນເທິງ. ຄືເຮົາເຮັດເປັນສູງໆແບບນັ້ນເນາະ ຕໍ່ໄປເຮົາສາມາດກໍ່ຊັ້ນລຸ່ມມັນ ກໍຈະເປັນເຮືອນສອງຊັ້ນເລີຍພີ່ນ້ອງ. ຕອນນີ້ກໍໄປເນາະ ກັບໄປຂ້າມນ້ຳເຊໄປຝັ່ງ. ໂອ້ ນ້ຳ ຢູ່ພີ້ກໍມີແບບອັນນ້ຳບາດານໄວ້. ເຮົາອາບມັນນະເນາະ ມັນນ້ຳໃຫຍ່ ນ້ຳເຊອາບ ນ້ຳເຊກໍລົງໄປຢູ່ແມ່ນ້ຳເຊເນາະ. ມ.2 ໂຮງຮຽນມັດທະຍົມຕົ້ນ ຊອບ. ເອົາໃຫ້ແປ້ງແຕ່ລະມື້ນີ້ຈັກໂມງເລີກ ໝົດມື້ໝົດຄືນເລີຍ ປ່ຽນກັນລະ ຄັບຈັງໜ້ອຍ ເຂົາປ່ຽນແຕ່ລະໜ່ວຍ ແຕ່ລະໜ່ວຍ ເຂົາປ່ຽນຢູ່ແຕ່ລະໜ່ວຍ. ເດ້ ເດ້ ຖ່າຍເອົາບໍ່ ແປັບໜຶ່ງ. ໂອ້ ຢູ່ລຸ່ມຄືຄົນຫຼາຍເດ້. ກັບແລ້ວ ກັບແລ້ວ. ດຽວຂໍຖ່າຍຮູບແດ່ ຂໍຖ່າຍຮູບແດ່. ເມື່ອກີ້ລືມຖາມ ຊື່ແນວໃດແລ້ວລະ? ມີແຕ່ຫຼານສາວ ຊື່ຈ້ອຍ ເອົາໂລດ ຕົວໃດກໍມັກ ຕົວໃດກໍເອົາ. ຍັງໂສດບໍ່? ໂສດລະ ຖ່າຍຮູບກໍວ່າຍັງ ແມ່ນບໍ່? ແມ່ນ ໂສດ ໂສດ ຍັງໂສດສອງເລີຍ. ໂສດຜູ້ດຽວນີ້ແຫຼະ ໂສດ 100% ໂສດ 100%. ຊື່ແນວໃດລະ? ຊື່ພອງ ພອນ ພອງ ສາວພອງ. ຜູ້ນີ້ຊື່ແນວໃດລະ? ຈ້ອຍ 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 ສາວຈ້ອຍ. ເດ້ພີ່ນ້ອງ ສາວຈ້ອຍກັບສາວພອງ ບາງກະຈາມ. ພີ່ນ້ອງ ໂອ້ ບ່າວສຸກມາຈອງກ່ອນລະເນາະ. ມາແມ່ ເອົາຜູ້ນີ້ລະບໍ່ບາດນີ້ ເອົາຜູ້ໃດເມືອບັດນີ້? ບ່າວສຸກ ເຈົ້າຊິເອົາຜູ້ໃດເມືອ? ເອົາຕົວໃດກໍໄດ້ ເອົາເບິດສອງໄດ້ບໍ່? ເອົາເບິດສອງຊະເນາະ. ໄປບໍ່ລະ? ຖ້າສົມມຸດອ້າຍສຸກວ່າເອົາເບິດສອງ ໄປ ໄປ ບໍ່ໄດ້ໃຈງ່າຍໃດ ບໍ່ໄດ້ໃຈງ່າຍປານໃດດູ ມີແຕ່ຊວນລະໄປເລີຍ. ແລ້ວກໍຕໍ່ສະບູໃຫ້ເຈົ້າບໍ່ນີ້? ໄປອາບນ້ຳໄປ ຮະ ຢືມກ່ອນບໍ່ໄດ້ບໍ່? ແໝ ພາລົງໄປເບິ່ງອັນ ຄ່ານ້ຳແດ່ຈັກໜ້ອຍໜຶ່ງ. ຖ້າເປັນຫຍັງເນາະ ພາອ້າຍໄປແດ່ ເຫັນວ່າກໍໄດ້. ອ້າຍເຫັນເຈົ້ານັ່ງຢູ່ນີ້ຕັ້ງແຕ່ເຊົ້າຈົນຮອດຄ່ຳເລີຍ ເຫັນນັ່ງສອງຄົນນີ້ ນັ່ງແຕ່ຢູ່ນີ້ນະ. ແມ່ເຖົ້າແຫຼະ ໃຫ້ນັ່ງໄມ້ແຂງໆ ກັບສາດດ້ານໆ ຜູ້ສາວລະແມ່ນນັ່ງອູ້ນຸ່ມໆ. ຄັກ ໄປ ພາອ້າຍໄປແດ່. ໄປໄໝ່ ໄປໄໝ່. ບາງເທື່ອພັດ ບາງເທື່ອບໍ່ສຸກກໍໄດ້ ອັນມາເປັນເຂີຍ. ໄປ ສາວຈ້ອຍໄປເລີຍ ໄປສອງຄົນເລີຍ. ມາ ລຸກຂຶ້ນມາ ບັດສອງມາຈັ່ງບໍ່ ຈັ່ງເປັນຄູ່. ໄວ້ ໄປ ສາວຈ້ອຍໄປເລີຍ ຈັ່ງເປັນຄູ່. ບໍ່ສຸກວ່າໃນໃຈຢາກໄດ້ສອງ. ໂອ້ ເພິ່ນຢ້ານແຟນເພິ່ນຫາຍ. ໂສດຢູ່ ໂສດໂຕ ອາຍກອງ. ໂສດຢູ່ ໂສດຢູ່. ໄປ ໄປລະ ໄປ ໄປ ນ້ອງຈ້ອຍ ລຸກຂຶ້ນ ໄປແມ່ນາງ ໄປແລ້ວ ໜຶ່ງ ສອງ ສາມ ເອີຍ ແນວນັ້ນລະວ່າ ແຕ່ຜູ້ສາວບໍ່ຕ້ອງອາຍ. ໄປ ດຽວຢືມຫຼານສາວໄປລອບແປັບໜຶ່ງເດີ. ຢືມເອົາເມືອບ້ານເຮົາເລີຍບໍ່ໄດ້ບໍ່? ບໍ່ແລ້ວຈັ່ງມາຂໍຕຳຫຼັງ. ຄ່າດອງແພງຢູ່ບໍ່? ຈະໄປລອບແປັບໜຶ່ງ. ບໍ່ແພງປານໃດເນາະ. ເວົ້າທຶກດຽວ ເວົ້າທຶກດຽວ. ໄປ ໄປເລີຍ ໄປ ດຽວຍ່າງລົງທັດ. ໄປ ໂອ້ ຄັກເນາະ ຕາເວັນ. ພອງ ພອງ ພອ ອ ງ ໄມ້ໂທ ພອງ ແມ່ນຫວາ ແມ່ນຫວາ ພອງ ພອງ ແມ່ນຫຼືບໍ່ແມ່ນຫວາ? ພອງ. ໂອ້ ບັນຍາກາດດີ ເບິ່ງ ໂອ້ ວິວທາງນີ້ສຸດຍອດເລີຍພີ່ນ້ອງ ສວຍງາມ. ນັບຕັ້ງແຕ່ພຸ້ນແຫຼະ ນ້ຳເຊບັ້ງໄຟ ແລ້ວກະຜູ້ສາວສອງຄົນ ໂອ້ ງາມໜ້າຮັກທຸກຄົນເລີຍ. ອ້າຍກໍຫຼໍ່ເດ້. ຕົວຈິງອ້າຍໂຄດຫຼໍ່ເລີຍ. ໂອ້ຍ ມັນຕ້ອງຫຼໍ່ແນວນັ້ນລະບໍ່? ປົກກະຕິພວກນ້ອງເຄີຍມາອາບບໍ່ ນ້ຳຢູ່ຂຶ້ນ? ອາບຄູ່ມື້ ອາບຄູ່ມື້ເລີຍ. ໂອ້ ຄັນຜູ້ໃດມາອາບນ້ຳເຊບັ້ງໄຟແຫ່ງນີ້ແມ່ນ ຜິວຈະງາມ ໜ້າຕາຈະໃສແມ່ນບໍ່? ຜູ້ບ່າວກໍຊິຫຼາຍຂຶ້ນໜ້ອຍໜຶ່ງແມ່ນບໍ່? ພີ່ນ້ອງ ເອົາ ດຽວໃຫ້ນ້ອງໆເພິ່ນພາລົງເບິ່ງ ຫາດ. ປ້າ ຄືຄົນຫຼາຍແທ້. ເບິ່ງ ຄົນຫຼາຍຂະໜາດເລີຍພີ່ນ້ອງຢູ່ລຸ່ມ. ຄືວ່າຊາວບ້ານລົງມາອາບນ້ຳ. ເນາະ ນີ້ຄືບັນຍາກາດ ພາບບັນຍາກາດວິຖີຊີວິດຂອງພີ່ນ້ອງຊາວບ້ານຊອກ ໂຊນທາງທິດເໜືອ. ເຂົາເຈົ້າກໍຊິລົງມາອາບນ້ຳຢູ່ຈຸດນີ້ຫຼາຍຂະໜາດເນາະ. ເບິ່ງຂົວນີ້ກໍມີປະໂຫຍດຫຼາຍຂະໜາດ ທີ່ໃຫ້ຊາວບ້ານ ແລ້ວກໍຄົນຕ່າງຖິ່ນມາຄ້າມາຂາຍ. ລົດເພິ່ນເນາະ ລົດເພິ່ນມາຈາກຝັ່ງພຸ້ນ ມັນກໍຈະຂຶ້ນຂ້າມຂົວ ຍັງໄຕ່ຂົວມາທາງຝັ່ງນີ້. ພີ່ນ້ອງ ລົງມາພີ້ ຄົນຫຼາຍອີ່ຫຼີ. ຄົນຫຼາຍອີ່ຫຼີພີ່ນ້ອງ. ແລ້ວຂົວແຫ່ງນີ້ນີ້ ເກັບແຕ່ຄົນບ້ານອື່ນແມ່ນບໍ່? ທີ່ມາບ້ານ ກາຍມາແລ້ວຂຶ້ນບ້ານເຮົາເນາະ. ເປັນເຂີຍເກັບບໍ່? ເກັບຜູ້ດຽວ. ເຂີຍກໍເກັບ? ໂອ້ຍ ຕາຍ ບໍ່ສຸກ. ໂອ້ຍ ເປັນເຂີຍກໍເກັບບາດນີ້. ເຮັດແນວໃດບໍ່ສຸກ ເພິ່ນຈັ່ງບໍ່ເກັບ? ເປັນເຂີຍແລ້ວຢູ່ບ່ອນອື່ນເກັບເນາະ. ຖ້າເປັນເຂີຍແລ້ວມາຢູ່ນີ້ບໍ່ເກັບ. ໄຄແດ່ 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 ໄຄແດ່. ຄັນເທົ່າໃດ? ລົດຈັກ 10 ລົດຈັກ 10 ລົດໄຖ 20 ລົດ ຄືລົດເມື່ອກີ້ນີ້ເດ້ ລົດໃຫຍ່ 50. ອໍ ໂອເຄ ໂອເຄ. ເອົາ ເບິ່ງພາບບັນຍາກາດພີ່ນ້ອງ. ໂອ້ຍ ນ້ອງໆນີ້ກໍເຄີຍມາອາບຢູ່ເນາະ ຈັ່ງຊີ້ເນາະ. ຕະຫຼອດ ອາບຕະຫຼອດ. ເບິ່ງ ໂອ້ຍ ຂໍອະນຸຍາດເດີພີ່ນ້ອງ. ກໍໄດ້ເຫັນ. ໂອ້ໂຫ FC ເດີ FC FC. ຄົນຫຼາຍນີ້ທຸກມື້ເນາະ ເຈົ້າເນາະ. ຄົນຫຼາຍແບບນີ້ທຸກມື້ເລີຍ. ສຸດຍອດເລີຍ. ສາວຂຶ້ນໄປສົ່ງຮອດລົດພຸ້ນແຫຼະ. ຂຶ້ນໄປສົ່ງເພິ່ນຮອດລົດ. ລົດລາວຢູ່ນີ້. ສາວພອງກັບສາວຈ້ອຍ. ຄັກຂະໜາດເລີຍ. ຕອນແລງບໍ່ ເຮົາມາອາບ ຕອນເຊົ້າເຮົາໄດ້ມາອາບບໍ່? ບໍ່. ແຕ່ ເພາະວ່າຕອນແລງນີ້ຄົນມັນຊິຫຼາຍ ເພາະວ່າເຂົາມາແຕ່ເຮັດວຽກມາໃໝ່ໆ ແລ້ວເຂົາລົງມາອາບນ້ຳເຢັນໆຢູ່. ພໍຢູ່ເທິງພຸ້ນເນາະ ຍ່າງລົງມາມັນກໍຫຼາຍເລີຍ. ພີ່ນ້ອງ ບັນຍາກາດດີເລີຍ. ບັນຍາກາດດີແຮງ. ຂ້າກໍຍັງຊິໄປໂດດນີ້ ນັບໜຶ່ງ ສອງ ສາມ ແລ້ວເນາະ ກະໂດດ. ບັນຍາກາດດີຂະໜາດເລີຍ. ຍຸຕາຍແລ້ວ. ຈຳຈະຄອຍໄກບໍ່? ຢ່າລົງເຂົ້າເງິນແມ່ນ້ອງ ແມ່ນ້ອງ ກິນໄດ້ທາງພຸ້ນນະ. ຄັກຂະໜາດເລີຍ. ມາອາບຕະຫຼອດບໍ່? ທຸກແລງເລີຍ. ເບິ່ງບັນຍາກາດຢູ່ຂົວນີ້ ປ້າ ຄົນຫຼາຍຂະໜາດເລີຍ. ຄົນຫຼາຍແທ້ຫຼາຍວ່າ. ພີ່ນ້ອງ ໂອ້ ຜູ້ບ່າວຜູ້ສາວນ້ອຍມາເຕັມເລີຍ. ມັນກໍບໍ່ເລິກແຮງ ມັນພໍດີອາບ ພີ່ນ້ອງ ພໍດີອາບເລີຍ. ບໍ່ຕຽງວ່າເຮົາກັບໄປບັດຊອກ ເຮົາກໍບໍ່ກັບແລ້ວ. ພີ່ນ້ອງ ບໍລິເວນຈຸດນີ້ເນາະ. ຜູ້ໃຫຍ່ຜູ້ນ້ອຍ ຜູ້ບ່າວຜູ້ສາວ ຜູ້ໜຸ່ມຜູ້ເຖົ້າເຕັມໝົດເລີຍ ພີ່ນ້ອງເອີຍ. ແຕ່ຍັງນ້ອຍນີ້ມັກຄືກັນຢູ່? ບໍ່ໄດ້ຄືດຽວກັນ. ແຕ່ຍັງນ້ອຍໃດ໋. ຍົກຕົວຢ່າງ ມີເທື່ອໃດທີ່ວ່າພໍ່ແມ່ຊື້ອີ່ຫຍັງໃຫ້ແລ້ວ ແລ້ວມັນບໍ່ຄືກັນລະໃຫ້ ຈື່ໄດ້ບໍ່? ສ່ວນຫຼາຍລະເຂົາມັກຊື້ຜູ້ດຽວ ແຕ່ຕົວເອງນີ້ລະເລີ່ມໃຫຍ່ມາແລ້ວ ບໍ່ຢາກໄດ້ຜູ້ດຽວ. ເຂດປີນີ້ມາ ຄືບໍ່ມັກຄືກັນແລ້ວເນາະ. ວ້າຍ ຄັນວ່າເປັນສາວກວ່ານີ້ ຄັນວ່າມັກຄືກັນນີ້ ຕ້ອງຜູ້ນີ້ໂລດແລ້ວ. ຢາກໄດ້ທັງສອງຄົນບໍ່ແມ່ນເນາະ? ໂອ້ ຄູ່ແຝດໃດ໋. ຍັງບໍ່ທັນໄດ້ແຕ່ງງານເນາະ. ນ້ອງຜູ້ນັ້ນລະຊື່ຫຍັງ? ນ້ອຍ ນ້ອຍຈ້ອຍ ນ້ອຍຈ້ອຍ. ນ້ອຍຈ້ອຍ ຊື່ສະລະອອຍຄືກັນ. ຕອນນີ້ຍັງຮຽນຢູ່ບໍ່? ເຊົາແລ້ວ. ຈົບຫ້ອງ ພາກັນຈົບຫ້ອງໃດ? ຮອດແຕ່ ປ.4 ແລ້ວອອກ ອອກອີ່ຫຍັງ? ບໍ່ມີເງິນຮຽນ ບໍ່ມີເງິນຮຽນ. ໂອ້ຍ ບ່າວສຸກ ສົ່ງຮຽນເລີຍ. ອ້າຍຂໍໜ້ອຍໜຶ່ງໄດ້ບໍ່? ຍ່າງຢູ່ອັນນີ້ ໄປຫັ້ນໜ້ອຍໜຶ່ງ ອ້າຍເດ້ ອ້າຍຊິຖ່າຍ. ຍ່າງຊື່ໆນີ້ແຫຼະ. ແມ່ນ ຍ່າງໃຫ້ແນ່. ພີ່ນ້ອງ ຄວາຍເນາະ ຄວາຍກຳລັງຂ້າມໄປຝັ່ງພຸ້ນພີ່ນ້ອງ. ມີທັງຄວາຍດຳ ແລ້ວກໍຄວາຍດອນນະເບິ່ງເນາະ. ບັນຍາກາດດີແຮງ. ອັນນີ້ຄັກແນ່ ຊິໃຫ້ອ້າຍສຸກໄປຍ່າງບໍ່? ໃຫ້ອ້າຍສຸກຈັບບໍ່? ເອີ ມາ ຄູ່ແຝດ ມາເລີຍ ສອງອັນເນາະ ທາງພີ້ບໍ່ ມັນຈັ່ງກວ້າງ ມາ ບໍ່ຈັບກໍໄດ້ ມາຍ່າງມາ ມາຍ່າງມາເລີຍ ໜ້າຮັກ ໜ້າຮັກ ໜ້າຮັກແຮງ ຄູ່ແຝດໜ້າຮັກແຮງ ໂອ້ ມາ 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 ຍ່າງມາອີ່ຫຼ້າ ຍ່າງມາ ໂອ້ ສຸດຍອດ ໜ້າຮັກແຮງ ໜ້າຮັກແຮງ ດຽວອ້າຍຖາມອີກທີຊະ ຢູ່ທີ່ນີ້ແຫຼະ ເຄີຍເບິ່ງຄລິບຂອງອ້າຍຢູ່ບໍ່? ຕິດຕາມ ຕິດຕາມຢູ່ເນາະ ທັງສອງເອື້ອຍນ້ອງເລີຍເນາະ ຕິດຕາມ ເອີ ຄັນອ້າຍມາເທື່ອໜ້າ ອ້າຍຊິໄປຫຼິ້ນນຳຢູ່ເຮືອນເລີຍ ໄດ້ບໍ່? ຢູ່ແຖວໃດເຮືອນນ້ອງ? ເອີ ແຕ່ ແຕ່ ບໍ່ໄດ້ຢູ່ ຊິບໍ່ໄດ້ຢູ່ແລ້ວ ຮູ້ວ່າອ້າຍຊິມາ ນ້ອງຊິບໍ່ຢູ່ເລີຍເດີ ນ້ອງຊິໄປເຮັດວຽກແລ້ວ ອ້າຍຊິມາ ຄັນມື້ໃດອ້າຍບໍ່ມາ ດຽວນ້ອງຊິຢູ່ບ້ານເອງ ແມ່ນບໍ່? ເອົາໄປຊັ້ນບໍ່ ເນາະ ເອີ ອ້າຍມາແລ້ວຈັ່ງໄປວຽກ ບັດຍາມມື້ໃດອ້າຍບໍ່ມາແຫຼະ ກະນ້ອງຊິຢູ່ບ້ານ ເອີ ອ້າຍຊິຫຼົງເລີຍເດ້ນີ້ ອ້າຍມາກັບໃຜ? ອ້າຍລົງມາແຕ່ພຸ້ນ ອ້າຍມາກັບໃຜ? ຜູ້ນີ້ ໂອ້ ເລີ່ມສັບສົນແລ້ວເດີ ຫຼົງແລ້ວເດ້ນີ້ໄດ໋ ຜູ້ໃດ ມາກັບຜູ້ໃດຕອນທຳອິດນີ້ ງົງແລ້ວເດ້ນີ້ ມາກັບຜູ້ນີ້ ນ້ອງຈ້ອຍ ນ້ອງນ້ອຍ ສົມມຸດເຫັນຄົນລະເທື່ອນີ້ ບອກເລີຍວ່າຫຼົງຕາຍແທ້ ເອີ ຜູ້ບ່າວມາລົມຫຼົງແທ້ໆ ຈັກໜ້ອຍມາຖາມວ່າລົມສາວນ້ອຍ ເພາະວ່າລົມກັບສາວຈ້ອຍ ວ່າຊັ້ນລະ ລົມເລີຍ ຜູ້ບ່າວສາວນ້ອຍມາໄປລົມກັບສາວຈ້ອຍ ສະບາຍ ຕົວະໄປເລີຍ ຕົວະເອົາເລີຍລະ ຕົວະເຂົາໂລດ ແຕ່ຄວາມສູງກໍຈະສ່ຳກັນເລີຍເນາະ ໜ້າຕາກໍສ່ຳ ແຕ່ແບບໃຜເຮັດດຸໆນະ ບໍ່ຄືບໍ່ໄດ້ ເນາະ ແຕ່ວ່າອ້າຍດົນໆໄດ້ມາເຫັນເທື່ອໜຶ່ງແບບຊີ້ນີ້ ຄືຄິ້ວຄືຫຍັງ ຄືກັນເປະ ຕາກໍຄື ຄືກັນ ປາກກໍຄື ແກ້ມກໍຄື ໂຄງໜ້າກໍຄື ສະຫຼຸບແລ້ວເກືອບວ່າຄືເບິດ ເອີ ເນາະ ມີຄົນເຄີຍຫຼົງບໍ່? ມີຢູ່ເນາະ ພໍ່ແມ່ໄດ້ເຄີຍຫຼົງບໍ່? ພໍ່ແມ່ກໍຫຼົງ ວ່າແລ້ວ ຄັນພໍ່ແມ່ເພິ່ນກໍຍັງຫຼົງແຫຼະ ກະເສີດຊິເຮົາ ແບບເຂົາບໍ່ຮູ້ຊື່ແລ້ວ ແບບເຂົາຫຼົງແລ້ວ ເອີ ເອີ້ນນ້ອຍໄປເລີຍ ເອີ້ນຈ້ອຍນ້ອຍ ເອີ ຈ້ອຍນ້ອຍ ຈົບ ຈົບຂ່າວ ເອີ້ນຢ່າງດຽວ ເອີ ເອົາ ແຕ່ວ່າ ຄືວ່າແຫຼະພີ່ນ້ອງເອີຍ ຫຼັງຈາກທີ່ຕອນນ້ອງເພິ່ນຍັງນ້ອຍເນາະ ເພິ່ນກະມັກຄືກັນຢູ່ ເຄື່ອງນຸ່ງຂອງກິນ ແຕ່ໃຫຍ່ມາແລ້ວກະຄືມັກບໍ່ຄືກັນແລ້ວ ເອົາ ໂອເຄ ດຽວອ້າຍໄປສ່ຳນີ້ກ່ອນເດີ ເອົາໄວ້ໂອກາດໜ້າພໍ້ກັນ ສຳບາຍດີ ບາຍບາຍ ບາຍບາຍ. ແຕ່ພີ່ນ້ອງກະປະມານນີ້ພີ່ນ້ອງ ດຽວສຳລັບ EP ທີ່ວ່າມາເລາະບ້ານຊອກນີ້ກະຂໍຈົບຄລິບກ່ອນພີ່ນ້ອງ ບັນຍາກາດດີແຮງໆເນາະ ສຳລັບຄລິບນີ້ໄປກ່ອນ ສະບາຍດີ.